ນະ ຜະລິດສີນັ້ນນະ. ຊຸມເຈົ້າຢາກລວຍບໍ່? ໂອ້ຍ ຊິເຮັດແນວໃດເດ ເງິນຄຳກໍບໍ່ມີ. ຂະໜາດວ່າຊິຊື້ເຂົ້າກິນກໍຍັງຍາກເລີຍ. ເປັນໜີ້ອີກ ໜີ້ກໍແຖວບ້ານແຖວເມືອງນີ້ກໍຈົນເຂົາບໍ່ຢາກໃຫ້ຢູ່ບ້ານ ບໍ່ຢາກຢູ່ເມືອງເລີຍ. ແມ່ນບໍ່? ໂອ້ຍ ເປັນແນວໃດວ່າ ມີວິທີຫຍັງແນະນຳຢູ່ບໍ່ວ່າ ມັນຊິໄດ້ເງິນໄດ້ຄຳຫັ້ນນະ? ຢາກໄດ້ເງິນຢາກໄດ້ຄຳມາໄວ້ໄປຂໍລູກຂໍເມຍກໍຍັງດີເດ້ເວີຍ. ເຮີ້ຍ ກູຍິນເຂົາວ່າ ມີຜະລິດສີເຮີ້ຍ ຢູ່ດົງຢູ່ປ່າພຸ້ນໃດ໋. ຊິໄປແນວໃດເລີຍ? ຂໍເລກ ຂໍເບີ ເພິ່ນໃຫ້ເລກເດັດເທົ່າໃດເຂົາວ່າ. ມັນໄກຢູ່. ມັນບໍ່ໄດ້ໄກປານໃດດອກ ຂີ່ລົດໄປບໍ່ພໍ 20 ກິໂລດອກ. ໂອ້ ແລ້ວຊິເອົານຳຢູ່ບໍ່? ຊິໄປນຳຢູ່ບໍ່? ເຖິງຂັ້ນວ່າ ຊິໄປຢູ່ບໍ່? ເຖິງຂັ້ນວ່າໄດ້ລັດປ່າລັດດົງ ມັນຊິຄຸ້ມຢູ່ບໍ່ເຮີ້ຍ? ບໍ່ຄຸ້ມກໍແຕ່ເຂົານັ້ນເດ້ ເຂົາເອົາມາກໍຍັງຖືກແຊວໆ. ເຂົາຖືກເທົ່າໃດ ຄືອັນ ໂອ້ຍ ເລກສາມໂຕກໍຖືກ ສອງໂຕກໍຖືກ ເພິ່ນໃຫ້ນັ້ນ. ໄດ້ຍິນເຂົາຊາວ່າເປັນພັນຕື້. ໂອ້ຍ ຊິໄປບໍ່? ໄປກໍໄປແຫຼະ ຈັ່ງວ່າແຫຼະ. ຄັນໄປແລ້ວກໍຊິພາໄປ ໄປເອົາລົດເນາະ ໄປເອົາລົດ ໄປເອົາລົດ ໄປ ຄັນນີ້ ໄປ ເຮົາຊິພາໄປດອກ. ຫາກບໍ່ມີເງິນບໍ່ມີຄຳຊື້ເລກກໍຈັກຊິເຮັດແນວໃດເຮີ້ຍ. ໂອ້ຍ ມີຫຍັງເພິ່ນໃຫ້ມາແລ້ວ ມີຫຍັງຂາຍກໍຂາຍໃຊ້ໂລດ. ໄປ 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 ເອົາຈານເອົາຫຍັງມາເຮີ້ຍ. ໂອ້ຍ ມັນຄືໄກແທ້ນີ້ນະ ມານີ້. ໂອ້ຍ ໄກ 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 ເຂົາວ່າມັນບໍ່ໄດ້ໄກ. ເອົ້າ ບໍ່ໄກ ມາຈາກບ້ານເປັນເທົ່າໃດກິໂລເລີຍດຽວນີ້ນະ. ເຮົາກໍບໍ່ເຄີຍໄປຈັກເທື່ອດອກ ເຂົາວ່າມັນໄກເລີຍ ແຕ່ເຂົາວ່າ ເປັນແນວໃດບໍ່ ໄປທາງໃດເລີຍ? ພີ້ລະ ໄປພີ້ລະ ເຂົາວ່າມັນຢູ່ປ່າຢູ່ດົງໃຫຍ່ ລືສີກະ ຄືໄກແທ້ເຮີ້ຍ. ມັນບໍ່ໄດ້ໄກນະ ເຂົາວ່າ ຍ່າງຈົນຂາຊິລອຍເລີຍເດນີ້ນະ. ໃກ້ໆ ເຂົາວ່າ ໄປ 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 ບໍ່ໄດ້ໄກດອກ ມັນກໍຮອດແຫຼະ ເຂົາວ່າ. ມັນ ໂອ້ຍ ເປັນທາງລູດໆໄປກໍມັນແລ່ນຮອດ ເບິ່ງນີ້ຍ່າງໄປປ່າໄປດົງ. ໂອ້ຍ ໝຸ່ນຮອດປ່າຮອດດົງເລີຍບາດນີ້. ໂອ້ຍ ໝຸ່ນເອົາແລ້ວຊັ້ນຊິໄດ້ເງິນບໍ່? ເອີຍ ທາງຕັນ ໄປແລ້ວບາດນີ້. ໂອ້ຍ ທາງຕັນນີ້ອັນນີ້ນະ. ໂອ້ຍ ເຂົ້າລອບນີ້ ລອບນີ້ແຫຼະ. ໄປ. ເມື່ອຍເລີຍເນາະ ເລື່ອງບໍ່ໄຫວເລີຍ ມາແຕ່ເທື່ອມື້ ແຂນຂາເລີຍ ລອຍເລີຍນະ. ຈານໂຕເດັດເລີຍ. ຫາໂລດ ຫານັ່ງແຖວນີ້ນະ ນັ່ງພັກກ່ອນບໍ່? ມັນເມື່ອຍແຮງ ຂາຈົນໄປບໍ່ໄດ້ເລີຍ. ໂອ້ຍ ຂາລອຍເນາະເຮີ້ຍ ວ່າແລ້ວວ່າຂີ່ລົດບໍ່ພໍ 20 ຊົ່ວໂມງ ວ່າແລ້ວວ່າ 20 ຊົ່ວໂມງ. ໂອ້ຍ ຢ່າພໍມື້ ເພື່ອເຮົາມານະ. ໂອ້ຍ ມັນໂພດ ມັນໂພດ ວ່າ ມັນເຮັດໄດ້ເພື່ອເລກ ເພື່ອເງິນ ເພື່ອມັນອັນຍະ ເອົາກັນ ເວີຍ 3,000 ຕື້ນີ້ ໂອ້ຍ ບໍ່ເວົ້າ ອັນນັ້ນນະ. ໂອ້ຍ ໂອ້ ມື້ນີ້ລະເດັດລະເດັດ ບໍ່ມີຜູ້ມາເອົານຳກູບໍ່ມື້ນີ້? ໄດ້ເລກເດັດ ເລກເດັດ. ລູກຄັກລູກຄ້າກໍຄືບໍ່ມາວ່າແຖວນີ້ວະ. ໂອ້ຍ ຄືບໍ່ມາຫາກູເດ້ ກູໄດ້ເລກເດັດມື້ນີ້ນະ ແຂກລູກຄ້າກູ. ສະມາທິໄປມື້ນີ້ຄືໄດ້ເດັດຄັກແທ້ເດ້. ໂອ້ຍ ມັນມີອັນນັ້ນນະ ຜະລິດສີນັ້ນນະ. ໂອ້ຍ ພໍແລ້ວເພື່ອນ. ໂອ້ ມັນອົງນີ້ບໍ່ເຮີ້ຍ ເຂົາວ່າເດັດນະເຮີ້ຍ. ກໍຊິອົງນີ້ລະວະ. ມາຈົງກົງຈັງໄກ່ວ່າຕິ ຊິບໍ່ໃຫ້ເດັດ ມາຢູ່ສາມມື້ສາມຄືນ. ໂອ້ຍ ໂອ້ຍ ຊຸມເຈົ້າມາແຕ່ໄກເຕີບພຸ້ນ. ພວກຂ້ອຍ ບໍ່ໄດ້ມາໄກເດີຊຸມເຈົ້ານະ. ໂອ້ ຮູ້ ຈັກອີກໃດ໋. ຊຸມເຈົ້າຢາກລວຍບໍ່? ໂອ້ຍ ຟັງສຽງຊຸມເຈົ້າເວົ້າກັນນີ້ ເວົ້າແຕ່ ແນວມັນເລີຍເດີ. ຊຸມເຈົ້າວ່າຢາກລວຍ. ໂອ້ຍ ມັນບໍ່ມີເງິນບໍ່ມີຄຳເນາະ ຊິບໍ່ໃຫ້ຢາກລວຍແນວໃດ. ນັ່ງຈຸລີກ່ອນ. ໂອ້ ຍ ຍໍໃສ່ເພິ່ນເລີຍ ຍໍໃສ່. ຢາກລວຍມັນບໍ່ຍາກເດ້ ຄັນຢາກລວຍນະ. ຕັ້ງອັນນີ້ກ່ອນ. ຍໍໃສ່ເພິ່ນເລີຍ. ໂອ້ຍ ເລກເດັດ. ຊຸມເຈົ້າຢາກລວຍບໍ່? ຢາກລວຍ ຢູ່. ໂອ້ຍ ບໍ່ຢາກລວຍ ມັນຊິມາບໍ່ເລີຍ. ໂອ້ຍ ລົງທຶນມາ ບໍ່ມີເງິນບໍ່ມີຄຳ ຮັບນີ້ຕິເລີຍ. ຢາກລວຍແມ່ນບໍ່? ແມ່ນ. ໂອ້ ຮັບເອົາຄັນຊະກ່ອນນີ້ ຂໍເລກນີ້ນະ. ນີ້ເງິນ ໂອ້ ຢາກລວຍ ບໍ່ມີເງິນບໍ່ມີຄຳ ເອົາໄປຕອງແທນເນາະ. ໂອ້ຍ ອາຈານ ເອົາ ຢາກລວຍ ເອົາ ໃຫ້ເຂົາຖືກເລກເດີ. ເອົາ ແຕ່ວ່າລະຢາກລວຍເລີຍ ຊິເອົາໄປຊື້ຫຍັງລະ ຄັນຖືກເລກຫຼາຍນະ? ຫຶ? ແລ້ວອາຈານ ຈົນ ຖືກເລກຫຼາຍນີ້ ຊິເອົາໄປຊື້ຫຍັງ? ຖືກຢູ່ແລ້ວ ເພາະວ່າອາຈານສະມາທິມານີ້ເບິດຄືນນີ້ ເຮີ້ຍ ມຶງຊິ ຮູ້ເບິດເລກນັ້ນ. ໂຕຊິເອົາໄປຊື້ຫຍັງ? ເຮົາກໍຊື້ເຂົ້າຊື້ນ້ຳກິນ ບໍ່ມີເຂົ້າບໍ່ມີນ້ຳກິນ. ໂອ້ຍ ມັນແນ່ເລີຍ. ຈັດນົກນີ້ມັນດີແຫຼະ ຢາກໄດ້ເລກເດັດ ບໍ່ຢາກນົກເລີຍ. ໂອ້ຍ ເບິ່ງ ໃຫ້ອາຈານສະມາທິເບິ່ງກ່ອນ ມັນແມ່ນຄັກຢູ່ບໍ່? ຄັນໃຫ້ບໍ່ດີ ຍັງຕົກຕັງຢູ່. ສະມາທິເບິ່ງກ່ອນ. ວ່າແນວໃດດຽວນີ້? ເຮີ້ຍ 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 ຄືເປັນແນວນັ້ນ ເປັນຕາຢ້ານແທ້ນີ້. ບໍ່ຢາກແລ່ນບໍ່? ໂອ້ຍ ຟັງເບິ່ງ ຟັງເບິ່ງກ່ອນແມ່ ໄປເປັນຈັ່ງໃດ? ຄັນນີ້ມັນກໍຕຽມຈະໄປແລ້ວ ຄັນນີ້ນະ ໂພດເລີຍເດ້ເນາະ. ໂອ້ຍ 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 ຄືສຽງຄວາຍສຽງງົວເດ້ເວີຍ. ໂອ້ ໂອ້ ມາແຮງເຕີບໃດ໋. ເອີ ມັນຍັງ ຄັນນີ້ ໂອ້ ມາແຮງເດ້. ແຮງສ່ຳໃດເດ? ແຮງສ່ຳໃດ? ແຮງສ່ຳລົດດຸດລົດຈົກຢູ່ບໍ່? ເລກນັ້ນແຫຼະເຊື່ອ ເພາະວ່າເພິ່ນໃຫ້ແຮງເດ້ ເລກເຊື່ອເດ້. ວ່າ 306 ເລກເຊື່ອ. ໂອ້ 306. ອັນນີ້ ເພິ່ນສ້າງໃສ່ກຶກໆ ໂອ້ຍ ອັນນີ້ມັນກໍບໍ່ມີເງິນ ບໍ່ມີຫຍັງ. ໂອ້ຍ ຂາຍໄຮ່ຂາຍນາໂລດແລ້ວ. ຄັນຈະຖືກນະ ເອີ ຂາຍນາຊື້ລົດ ໃຫ້ພວກ ໃຫ້ພວກຂ້ອຍຖືກອີ່ຫຼີເດີ. ໄປ ເມືອຊື້ເອົາໂລດ ຄັນຢາກຖືກເລກ. ເມືອ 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 ໄປ ເມືອ ໄປ ໄປ ເມືອບັດນີ້ ລາແລ້ວ. ໄປ ເມືອ ໄປ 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 ເຮີ້ຍ ເມືອ ເມືອ. ໂອ້ຍ ຄັນສູບໍ່ຖືກ ສູຈະນຳມາແລ້ວກໍແລ້ວກັນເດີ. ກູກໍເວົ້າໄປຊື່ໆ ແລ້ວກູຕົວະສູ ກູຊິເປັນອາຈານ ອາຈານມາແຕ່ໃສ? ຟັງເຮີ້ຍ ເລກຊິອອກແລ້ວເຮີ້ຍ. ມື້ນີ້ບໍ່? ມື້ນີ້ແລ້ວ. ໂອ້ຍ ຄັນນັ້ນພັງໂລດໃດ໋. ວັນທີ 16 ມື້ນີ້ນະ. ເອີ ມັນບໍ່ໄດ້ເຫິງເດ້ນີ້ ຈັກໜ້ອຍ. ວັນທີ 16 ເດືອນມິຖຸນາຍົນ ປີ 2566 ເລກຊິອອກ ແຕດ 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 3 3 ມີແລ້ວ 0 ມີແລ້ວ 0 ຊົ່ວໂລດຄັນນີ້ນະ. 7 ໂອ້ຍ ລຸກນີ້ ລຸກນີ້ ເປັນຫຍັງດຽວນີ້? ເຮີ້ຍ ເຮີ້ຍ ລຸກ ນັ່ງຈະບີກ່ອນນະ. ເປັນຫຍັງດຽວນີ້ນະ? ເຮີ້ຍ ຮະ? ຊອກ ຊອກຫຍັງ? ບໍ່ຖືກເລກ ຂາຍນາກູມາໃສ່. ນີ້ ມຶງບໍ່ເລກ ບໍ່ຖືກ ຂາຍນາຈົນເບິດ. ໂອ້ຍ ດຽວກູຊິພາມຶງໄປເຮັດວຽກ ມັນ ອາຈານນັ້ນມັນຢູ່ໃສ? ໄປເຮັດວຽກມັນໂລດບາດນີ້. ເບື່ອເດ້. ເອີ ເກືອບແມ່ນໄດ້ເຂົ້າໂລງ ຜິດໂຕດຽວເນາະເວີຍ. ໄປໆ ລຸກໆໆ ກູຊິພາໄປເຮັດວຽກອາຈານນີ້. ມັນເຮັດໄດ້ໃຫ້ເຂົາ ມັນຄືເດັດແທ້. ເຮີ້ຍ ໄປໆ ແຮງວ່າຊິຍ່າງ ໄປໆ ໆ ມາໆໆໆ ເລກບໍ່ຖືກກໍເພາະອັນອາຈານຜີບ້ານັ້ນແຫຼະ. ໂອ້ຍ ໄປເຮັດວຽກໂລດໃດ໋ ຄັນນັ້ນນະ ໄປ. ເບື່ອເດ້. ຢູ່ໃສດຽວນີ້? ເບິ່ງ ເສຍໄຮ່ເສຍນາກັນ ຍ້ອນອາຈານໂຕນີ້ແຫຼະ.